ຮົາຊື່ແລນເດີ ຊື່ແລນ ສະແຫວງສີ ຢູ່ບ້ານທ່າໄຊ ເມືອງໜອງແກ້ວ. ໄປນຳເພິ່ນວ່າມີເກຍຫຼາຍ ເກຍຫຼາຍ ແລ້ວກະເພິ່ນໄປນັ້ນສຳຫຼວດເກຍນີ້ ແລ້ວກະເຫັນຮອຍເພິ່ນຂຸດນັ້ນເຈາະໆ ຈິງໆ ເຮົາກໍໄປຈອມນຳເຂົາ ເຂົາເຈົ້າຊື່ໆ ເຮົາກໍໄປຄັ້ງແລກຫັ້ນແຫຼະ ແຕ່ວ່າມັນຜິດພາດນະ ມັນຊວຍນຳເຂົາເຈົ້າຊື່ ໆ. ແຕ່ກ່ອນນີ້ເຮົາເຮັດຫາຢູ່ຫາກິນອີ່ຫຍັງ? ໂອ້ ກໍຫາຢູ່ຫາກິນທຳມະຊາດນີ້ແຫຼະ ຕາມຊົນນະບົດນີ້ແຫຼະ ບໍ່ມີຫຍັງ. ເຮັດອາຊີບຫຍັງຊັ້ນນະ? ອາຊີບອັນກໍ່ສ້າງ ໄປຮັບຈ້າງໄປຫັ້ນ ຫາຂອງປ່າຂອງດົງມາຂາຍຫັ້ນ. ແລ້ວໄດ້ມີຂໍ້ມູນວ່າພວກເຈົ້ານີ້ໄປຫາກັນໄປຫ້ອຍເອົາຄຳແບບອີ່ຫຍັງ ເອົາຄຳ ມັນມີຄວາມຈິງແບບໃດ? ໂອ້ ບາງຄົນເຂົາໄປຊອກອັນນັ້ນແຫຼະ ເຂົາຖາມ ຄືວ່າຈະມີອັນໃສ່ຫາໃສ່ ບາງຄົນກໍໄດ້ ບາງຄົນກໍບໍ່ໄດ້ນະ. ແລ້ວອັນນີ້ກໍເພິ່ນກໍຫາກໍໄປສອງສາມເທື່ອ ພໍແຕ່ຮູ້ທາງ ແລ້ວກໍພາເຮົາໄປ ກວນກັນໄປຊື່ ໆ. ແມ່ນ ບໍ່ທັນໄດ້ຫຍັງເລີຍ. ຢູ່ໃນຫັ້ນ ມັນນ້ຳຖ້ວມ. ຢູ່ໃນຫັ້ນມີຮ່ອງຮອຍເຂົາເຈົ້າເຄີຍເອົາແລ້ວວ່າ ຈັ່ງພາກັນໄປຊອກ? ເຄີຍ ເຂົາເຄີຍຂຸດຈອມ ຈັກກະບາດ. ແລ້ວເປັນຈັ່ງໃດລະ ມັນໄປຢູ່ແລ້ວ ນ້ຳມາແລ້ວອອກບໍ່ໄດ້ ຈະພາກັນຢູ່ຈັ່ງໃດ ກິນຈັ່ງໃດບັດນີ້? ພໍແຕ່ເຫັນນ້ຳຖ້ວມແລ້ວຫົດຫູ່ໝົດທຸກຄົນເລີຍ ແຕ່ວ່າຍັງຄິດວ່າ 50 50 ມີທາງອອກ ແຕ່ວ່າຊອກທາງອອກ 3 ມື້ບໍ່ມີເລີຍ ສິ້ນຫວັງສຸດເລີຍ. ຄິດບໍ່ວ່າຕົວເອງຊິລອດມາຮອດປັດຈຸບັນນີ້? ເປີເຊັນນີ້ໜ້ອຍທີ່ສຸດ ຖ້າວ່າເຮົາກໍເວົ້າແຫຼະ ຄັນບໍ່ມີນັກປະດານ້ຳມາເອົານີ້ ບໍ່ມີເປີເຊັນລອດເລີຍ ກໍລໍຖ້າຄວາມຕາຍ. ໃນສະໝອງໃນໃຈເຮົາຕອນຢູ່ໃນຖ້ຳ ມັນຄິດຮອດຜູ້ໃດເປັນ? ນອນຫຼັບຕາກໍເຫັນແຕ່ແມ່ ນອນຫຼັບຕາກໍເຫັນແຕ່ຄອບຄົວ ເພາະເພິ່ນເປັນຫ່ວງແຮງໃຫ້ເຮົານະ. ແລ້ວເຮົາເຮັດຈັ່ງຊີ້ນະ ມັນຖືກແລ້ວບໍ່ ກັບທີ່ວ່າພໍ່ແມ່ລ້ຽງເຮົາມາ ແລ້ວເຮົາມາເຮັດ ອັນນ່າ ຫາຢູ່ຫາກິນແບບຈັ່ງຊີ້ຫັ້ນນະ? ບໍ່ຖືກເລີຍ ບໍ່ຄຸ້ມຄ່າເລີຍ. ຢ່າທີ່ບອກພີ່ມີນ້ອງບອກນ້ອງ ບໍ່ເຮັດແຫຼະ ແນວສ່ຽງໆ ແລ້ວກະອາຊີບແບບນີ້ນະ ຊອກຫາກິນຕາມອັນພື້ນບ້ານພື້ນເມືອງເຮົາດີແລ້ວ. ມັນເປັນບົດຮຽນໃຫ້ເຮົາຈັ່ງໃດ? ແມ່ນ ເປັນບົດຮຽນຍິ່ງໃຫຍ່ທີ່ສຸດ ປານມາເກີດໃໝ່ເລີຍເຮົານະ ເສຍເຄາະເສຍກຳເລີຍ. ຄັນບໍ່ມີຜູ້ໃຫຍ່ໃຈດີ ຫຼືວ່າລັດຖະບານ ແລ້ວກະພີ່ນ້ອງຝັ່ງໄທມາ ຫຼືວ່າຕ່າງປະເທດມາຊ່ວຍນີ້ ໂອ້ ເຮົາຄືສິ້ນຫວັງສຸດ. ຖືວ່າຂໍຂອບອົກຂອບໃຈເຂົາເຈົ້າຫຼາຍໆແທ້ໆ ເຊິ່ງສຸດເຊິ່ງທີ່ໃຫ້ຊີວິດໃໝ່ຂອງພວກຂ້ອຍນີ້. ເມື່ອຍຫຼາຍບໍ່? ເມື່ອຍ ເອົາແຮງເງືອກສຸດທ້າຍເລີຍ ອັນອອກມາຈາກຮູຫັ້ນ. ດຽວນີ້ສະພາບຈິດໃຈເປັນຈັ່ງໃດ? ມາຮອດຕອນນີ້ ວິນາທີນີ້. ໂອ້ ໂລ່ງໃຈເລີຍ ຄວາມສິ້ນຫວັງອີ່ຫຍັງ ປານໄດ້ເກີດໃໝ່ຫັ້ນແຫຼະ. ເຂົາເຈົ້າວ່າ ອັນນ່າ ພາກັນກິນແນວຮ່ອນຄຳ ແມ່ນອີ່ຫຼີບໍ່? ກິນໄມ້ແຮວ ໄມ້ກິນ ກໍບາງຄົນກໍກິນ ແລ້ວກໍມັນຫິວແຮງນະ ບາງຄົນກໍບໍ່ກິນ ໄມ້ຫັ້ນໃດ. ແມ່ນ ເພາະວ່າເຂົາກໍກິນໄປຕາມອັນນັ້ນແຫຼະ ມັນເລັກມັນນ້ອຍ. ເພາະວ່າມັນມີຂໍ້ມູນວ່າພວກທ່ານນະ ພາກັນໄປຮ່ອນເອົາຄຳ ໄປເອົາຄຳຕ່າງໆໄປຂາຍ ຫຼືວ່າເປັນການລັກລອບຈັ່ງຊັ້ນຈັ່ງຊີ້ ຈັ່ງຊີ້ນະ. ຢາກໃຫ້ເວົ້າຄຳນີ້ໃຫ້ຟັງວ່າເຮົາໄປແມ່ນຈັ່ງຊັ້ນແທ້ບໍ່ ຫຼືບໍ່ແມ່ນ? ບໍ່ແມ່ນ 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 ເພາະວ່າແຕ່ລະຄົນນີ້ ມັນຮູ້ວ່າພື້ນທີ່ຢູ່ນີ້ມັນໄປເລິກໆໜ້ອຍໜຶ່ງ ແລ້ວມີຄຳ ເຂົາໄປຊອກຈອມຢູ່ຊື່ໆ ຫາກິນຕາມຊົນນະບົດນັ້ນແຫຼະ. ແຕ່ກໍມີກຸ່ມນ້ອຍໆເນາະເຮັດອັນນີ້ ແລ້ວເຮົາກໍໄປນຳເຂົາຄັ້ງແລກກໍຈວບເລີຍ. ຄືເວົ້າໃຫ້ຟັງໜ້ອຍໜຶ່ງ ຕອນເຮົາຍ່າງອອກມາຈາກຖ້ຳ ໃຊ້ເວລາດົນປານໃດ? ປະມານຈັກກິໂລ ເຂົາຮູ້ບໍ່? ໂອ້ ເຮົາປະມານ ເຂົ້າໄປປະມານຊົ່ວໂມງໜຶ່ງ ອອກມາປະມານຊົ່ວໂມງໜຶ່ງນີ້ແຫຼະ. ຄັນປົກກະຕິແມ່ນບໍ່? ແລ້ວມື້ເຊົ້ານີ້ເດ ອອກມາຈັກໂມງ? ອອກມາ ບໍ່ຮູ້ໂມງເລີຍ ແຕ່ວ່າດົນສຸດ ອອກມາສ່ຽງສຸດແຫຼະ. ອອກມາຈັ່ງໃດ? ນຳຫຼັງກູ້ໄພນະ ມຸດນ້ຳອອກມາ ຫຼືວ່າຍ່າງອອກມາ? ມຸດນ້ຳ ມຸດນ້ຳອອກມາເລີຍ. ໄດ້ມຸດນ້ຳສາມສີ່ບ່ອນ ແລ້ວກໍເຂົາດູດແຫ້ງແລ້ວ ດູດແຫ້ງແລ້ວ ດູດແຫ້ງແລ້ວ ແຕ່ເພິ່ນກໍກຽມກະກຽມເຂົ້າໄປເອົາເລີຍ ແຕ່ວ່າເຮົາອົດບໍ່ໄຫວ ເຮົາອົດທົນຄວາມຫິວເລີຍ ສ່ຽງມາເລີຍ. ໂອ້ ກໍດີໃຈ ຂໍຂອບອົກຂອບໃຈນຳລັດຖະບານ ແລະ ຜູ້ໃຫຍ່ໃຈດີ ບໍ່ວ່າພາຍໃນປະເທດ ຕ່າງປະເທດ ຫຼືວ່າຜູ້ອຸປະຖຳອີ່ຫຍັງຕ່າງໆຫັ້ນນະ ປານໃຫ້ຊີວິດໃຫ້ພວກຂ້າພະເຈົ້າ ແລະ ຂໍຂອບອົກຂອບໃຈມາຢ່າງສຸດເຊິ່ງເລີຍໃນນີ້ເດີ ປານໄດ້ຊີວິດໃໝ່ນຳພວກທ່ານແທ້ໆ. ທັງເມືອງຕ່າງປະເທດ ຫຼືວ່າຢູ່ໃນປະເທດ ແຕ່ລະອົງ ແຕ່ລະຂັ້ນຕອນ ຂໍຂອບອົກຂອບໃຈແທ້ໆ ທີ່ໃຫ້ອັນຊີວິດໃໝ່ຂອງຂ້າພະເຈົ້າເດີ. ຊິເຮັດອີກບໍ່? ໂອ້ ຕໍ່ໄປນີ້ນີ້ ຂໍແນະນຳບໍ່ຕ້ອງເຮັດແບບນີ້ ແບບສ່ຽງໆແບບນີ້ນະເດີ. ຂໍແນະນຳພີ່ໆນ້ອງໆ ໝູ່ໆເພື່ອນໆຫັ້ນລະ.